ຈົ້າເນາະ ຜູ້ທີໜຶ່ງນີ້ເຮົາກໍຊິຈະສຳພາດເອື້ອຍເທງເນາະ. ສະບັດມືກັນ. ສະບາຍດີ. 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 ຂໍສຳພາດແດ່ໄດ້ບໍ່? ໄດ້ ມີຫຍັງເນາະ? ກໍຄື ກໍຄືບ່າວເຂົາເຈົ້າຢາກສຳພາດເນາະວ່າ ຊ່ວງນີ້ເອື້ອຍກໍຍັງຊື້ເລກຢູ່ບໍ່? ກໍເຄີຍຊື້ເລກຢູ່ບໍ່ຊ່ວງນີ້? ຊ່ວງປີກາຍມາປີນີ້ນະ ເຄີຍຊື້ເລກຢູ່ບໍ່? ຊ່ວງປີກາຍຫັ້ນໄດ້ຊື້ ຊ່ວງນີ້ບໍ່ໄດ້ຊື້. ແລ້ວກໍຖືກຢູ່ບໍ່ເລກຫັ້ນນະ? ບໍ່ຖືກ. ທຶນທີ່ເອື້ອຍເອົາລົງທຶນໃນການຊື້ເລກຫັ້ນປະມານເທົ່າໃດ? ຈັກລ້ານ? ໝົດຈັກລ້ານ? ປະມານຈັກລ້ານ? ປະມານ 400 ລ້ານ. 400 ລ້ານ. ໂອ້ ອັນນີ້ເນາະທຸກຄົນ ອັນນີ້ລາວໜ້າຊິຕົວະແລ້ວເນາະ ບໍ່ເຊື່ອເລີຍ. ເອົາໄປສຳພາດຄົນຕໍ່ໄປເນາະ. ຄົນຕໍ່ໄປກໍຄືເອື້ອຍໜູເນາະ. ແຕ່ວ່າແທ້ຈິງອາຍຸລາວກັບອາຍຸຂອງບ່າວເຂົາເຈົ້ານີ້ກໍສ່ຳໆກັນເນາະທຸກຄົນ ແຕ່ວ່າແບບວ່າລາວເອົາຜົວແລ້ວ ບ່າວເຂົາເຈົ້າກໍເລີຍເອີ້ນລາວວ່າເອື້ອຍເນາະ. ສະບາຍດີ. ສະບາຍດີ. ຂໍສຳພາດແດ່ໄດ້ບໍ່? ໄດ້. ຄຳຖາມຂອງບ່າວເຂົາເຈົ້າໃນມື້ນີ້ກໍຊິມີປະມານແບບວ່າ ເລີ່ມແຕ່ບ່າວເຂົາເຈົ້າໄປວຽງປີກາຍນີ້ ມາຮອດປີນີ້ ເອື້ອຍກໍຍັງເຄີຍໄປຊື້ເລກຢູ່ບໍ່? ເຄີຍ ຊື້ຕະຫຼອດ. ຊື້ຕະຫຼອດ. ແລ້ວທຶນໃນການ ງົບປະມານໃນທຶນ ຈະວ່າແນວໃດວະ ທຶນໃນການຊື້ເລກຫັ້ນ ເອື້ອຍປະມານເທົ່າໃດ? ງົບປະມານເທົ່າໃດ? ປະມານ ງົບປະມານຂອງເອື້ອຍປະມານເທົ່າໃດ? ຈັກລ້ານ? ປະມານລ້ານໜຶ່ງ 2 ລ້ານແຫຼະ. ລ້ານໜຶ່ງ ລ້ານໜຶ່ງ. ອັນແລ້ວກໍຖືກຢູ່ບໍ່? ບໍ່ຖືກຈັກກີບ. ໂດຍທົ່ວໄປນີ້ແລ້ວກໍແບບວ່າ ເອື້ອຍກໍມີຜົວແລ້ວເນາະ ແຕ່ວ່າຕອນທຸກໆເທື່ອທີ່ເອື້ອຍຊື້ເລກຫັ້ນ ກໍເຄີຍຖືກແບບ ກໍເຄີຍໄປຜິດ ກໍເຄີຍຜິດກັບຜົວຢູ່ບໍ່? ເຄີຍຖຽງກັນ ເຄີຍ ບໍ່ ບໍ່ເຄີຍ. ຍ້ອນເລື່ອງການຊື້ເລກຢູ່ບໍ່? ເຮົາຊື້ນີ້ຖືວ່າສະໝັກໃຈຊື້ທັງສອງຄົນເລີຍ. ສະໝັກໃຈ. ແມ່ນ. ໂອ້ ກໍມີຄວາມຄິດຄືກັນເນາະ. ກໍແມ່ນ ຄວາມຄິດຄືກັນເລີຍ ບອກວ່າໄປຊື້ກໍໄປຊື້ ໄປທັງສອງຄົນເລີຍ. ຄວາມໝາຍກ່ອນທີ່ເອື້ອຍຈະໄປຊື້ຫັ້ນ ກໍຄືແບບຕ້ອງໄດ້ປຶກສາຄອບຄົວກ່ອນຊິ ກ່ອນຈະໄປຊື້ແມ່ນບໍ່? ບໍ່ ປຶກສາກັບຜົວ. ສະຕິ ຜົວກໍແມ່ນຄອບຄົວ. ແລ້ວທຸກຄົນ ຕໍ່ໄປອັນນີ້ເຮົາກໍຈະໄປສຳພາດຄົນຕໍ່ໄປເນາະ. ຜົວກໍມາຄອບຄົວ. ສະບາຍດີ ສະບາຍດີ. ສະບາຍເລີະ ສະບາຍເລີະ. ກັນໜຶ່ງ. ໂອ້ຍ ຕ້ອງຂໍໂທດຂໍອະໄພນຳເນາະທຸກຄົນ ກໍຄືຄົນທີ່ສຸດທ້າຍນີ້ເຮົາຈະໄປສຳພາດລາວ ລາວກໍແບບວ່າຍັງແບບ ບໍ່ແມ່ນວ່າລາວອາຍ ກໍຄືແບບວ່າລາວຍັງຮັກສະຫງວນຕົວເນາະ ກໍແບບແມ່ນຄົນມີກຽດວ່າປະມານນີ້ແຫຼະທຸກຄົນ ກໍຄື ກໍຊິມີປະມານນີ້ເນາະທຸກຄົນ ໃນການມາສຳພາດ ເຮົາມາສຳພາດມື້ນີ້ກໍມີແບບວ່າ ໄປສຳພາດແຕ່ເລື່ອງງ່າຍໆຊື່ໆເນາະ ເລື່ອງຍາກເຮົາກໍບໍ່ໄດ້ໄປສຳພອກສຳພາດດອກ. ສູ້ໆເດີ 400 ລ້ານ 800 ລ້ານຕ້ອງເປັນຂອງເຮົາເດີ. 400 ລ້ານຕ້ອງເປັນຂອງຂ້ອຍ. ຂອງເຈົ້າ ເຈົ້າ 800 ລ້ານເດີ. ໂອ້ ຄັນເຈົ້າເອົາ 400 ລ້ານ 800 ລ້ານເດີ ອັນນີ້ເອົາ 1000 ລ້ານເດີ. ຂໍຂອບໃຈ.